ຫາມີເສີຍ. ສະບາຍດີທ່ານຜູ້ຊົມເນາະ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ມາລູດເຂົ້າພີ່ນ້ອງເອີຍ ລູດເຂົ້າຢູ່ທົ່ງໄຮ່ທົ່ງນາ ລະດູການເກັບກ່ຽວເຂົ້ານາປີເນາະ. ດົນເຕີບແລ້ວເນາະ ຫ່າງຫາຍກັນໄປດົນ. ມື້ນີ້ມາພີ່ນ້ອງ ມາລູດເຂົ້າ ໄປເບິ່ງ ເພິ່ນລູດເຕັມແລ້ວນີ້. ມາເບິ່ງວ່າຊິໄດ້ຈັກສອບເນາະມື້ນີ້. ໄປເບິ່ງຕອນໂຕ່ງກັນເລີຍ. ມາ ຕອນໂຕ່ງ. ໂຕ່ງໄປນີ້ເລີຍ. ຜູ້ໜຶ່ງແກ່ ຜູ້ໜຶ່ງໂຕ່ງ. ໄດ້ຈັກສອບນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 18. 18. ໄດ້ 18 18 ສອບປາຍ. ເທົ່າໃດກໍ? 18 ປາຍ. ນີ້ 19 ນີ້ ສອບທີ 19. ໂອ້ ກໍບໍ່ໄດ້ເລີຍນີ້. ຕູ້ໜຶ່ງກໍໄດ້ປະມານ 18 19 ສອບ. ກ່ຽວນວດເຂົ້າ. ໃກ້ແລ້ວລະ ໃກ້ຊິເຕັມແລ້ວເນາະ. ໃກ້ຊິເຕັມແລ້ວລະ ຄົນພຸ້ນ ເປີດເດີ ເດີ ໄປພຸ້ນ ໃກ້ຊິເຕັມ. ໄປ ເອົາເຂົ້າໄປສົ່ງບາດນີ້ ລົດເຕັມຕູ້ລະ ຂຶ້ນໄດ້ບໍ່ເນາະ? ໂອ້ ໄປເບິ່ງຕອນຖອກໃສ່ກະສອບບາດນີ້. ເອົາເບິ່ງຕອນຖອກເລີຍ. ໄປ ແກ່ໄປ. ບໍ່ ເຈົ້າກໍໂຄ້ງກໍໄດ້ຫະ. ຊິຊ້າເນາະ. ຂ້າມນີ້ ນີ້ ຂ້າງພູ ຂ້າງພູ. ໂອ້ ຕຶງເດີວະ. ຢ່າ ເສຍຈັກສອບ ເວລາຈະເສຍຈັກສອບ. ເຮີ້ຍ ເວລາ ໂອ້ ເຮັດອີກໜ້ອຍນະ ເຮັດອີກໜ້ອຍ. ໂອ້ ກູແນ່ ໄປ ໄປ ເອັນຈອຍ. ໂອ້ ເຂົາຖ່າຍຄລິບຊິໄປລົງຢູທູບ ເຮັດເກັ່ງຢູ່ໄດ້ ບໍ່ໄດ້ເດີ. ໂອ້ ຄົນຢູ່ນີ້ ໂອ້ ແກະດັກ ແກະດັກ ກະແນ່ມັນບໍ່ໄດ້ແກ້ວຂີ້ຫີນຄືຕອນນັ້ນ ກົ້ນຂາດເບິດຕອນນັ້ນ. ເອົາມາເຈົ້າກະຖືກເລີຍ. ໂອເຄ ໃຫຍ່ ໂຕນ້ອຍ. ຊິເບິດແລ້ວບັດນີ້. ບໍ່ຊອກ ບໍ່ຊອກ ບໍ່ຊອກ. ເອົາຈັກສອບ ຮະ? ມີແຕ່ຄົນແຮງເນາະ. ຕູ້ທີສາມບໍ່ເຕັມເນາະ ຍັງແຕ່ຈົ່ງໄວ້ເອົາເຂົ້າປູກ. ຕູ້ທີສາມ ແລ້ວກະໄດ້ສອງ ສີ່ ຫ້າສອບ. ໂອ້ຍ ກະປູກແລ້ວມາດົບເປົ່າເອົາໂລດ ມັນແຫ້ງ. ມັນເຕັມຊັດເດ. ເຕັມຢູ່ດອກນະ. ມາ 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 ເອົາໄປພຸ້ນໂລດນີ້ ໄດ້ແລ້ວ ມັນອອກໄງ. ເບິດ ຍັງແຕ່ໄຮ່ດຽວເນາະບາດນີ້. ໄດ້ຈັກສອບ? ນີ້ເດ້ ເຮົາບໍ່ໄດ້ອຶກເທື່ອນະ ມື້ກີ້ນີ້ເນາະ. ເພິ່ນອຶກແລ້ວ. ບໍ່ ຄັນນັ້ນ ຄັນຂີ້ຕົມບໍ່ຕິດ ຕິດຊ່ອງເບິ່ງ ເບິ່ງກໍມາເອົາຊະ. ເອີ ໂອ້ ຂີ້ຕົມໃສ່ໂຄກ ເຈັດສອບ ເຈັດສອບປາຍ. ຕັກຕົວນັ້ນມາໃສ່ມັນຂຶ້ນ. ເຫຼືອໄຮ່ສຸດທ້າຍບາດນີ້. ເບິ່ງ ໂອ້ຍ ນີ້ກໍບໍ່ຈັກອັນໃດສຸດທ້າຍ. ພີ້ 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 ໂນ່ ຫາມີເສີຍ. ເບິດ ໄດ້ຈັກສອບ? 50 50 ແລ້ວວ່າລູກຖືກະເປົາມາ. ຜູ້ດີ 50 ໄດ້ 50 ສອບ. ວ້າ ເອົາຂຶ້ນຄົນດຽວບາດນີ້ ເອົາມາສົ່ງນຳບາດນີ້. ຕອນນີ້ເຮົາກໍໄດ້ເອົາເຂົ້າມາສົ່ງກ່ອນເນາະ ໄດ້ 50 ສອບ ສອງຕູ້ປາຍເນາະ. ເມືອຕາກບາດນີ້. ເອົາເຂົ້າມາໄວ້ ໄວ້ຕາກເນາະ ຂົນມາໄວ້ຕາກຢູ່ເຮືອນ. ຈັກສອບນີ້ນະ ຖ້ຽວໜຶ່ງ? ເອົາໄປເນາະ. ເອົາຕັ້ງໄວ້ໂລດ ໄອ້ຫຼ້າເອີຍ. ລົງຈັກສອບຊິຖ່າຍ ດຽວຊິລົງຊ່ອຍເນາະ ຄົນແຮງເດ້ນີ້. ໂອ້ຍ ເມື່ອຍແລ້ວນີ້. ມາ ເພິ່ນເມື່ອຍລະໄດ໋ ຕ້ອງເຕີມລະເນາະ. ເຕີມພະລັງພະລິງກ່ອນນະ. ນີ້ ເອົາເຂົ້າມາໄວ້ ໃຫ້ຄົນແຮງເພິ່ນໂຈມຊະກ່ອນເນາະ. ນີ້ ເບິ່ງ ພໍ ຕັ້ງໄວ້ໂລດ ໂຈມໄວ້ຕາກ. ມັນກໍແນວມັນນະ. ຕາກແລ້ວກໍເອົາໄວ້ໄປຂາຍເນາະ ບາດນີ້. ຂາຍມັນກໍໄດ້ຍໍກ່ອນຢູ່ແລ້ວໄປ. ນີ້ ຂອດປາກໄວ້ ດຽວຊິເອົາລົງຊ່ອຍເພິ່ນຊະກ່ອນ. ເອົາ ນີ້ ຄົນແຮງເພິ່ນ ເອົາລົງຊະກ່ອນບາດນີ້. ຫຼາຍເຕີບໄດ໋ນີ້ 50 ສອບ ບໍ່ແມ່ນ 50 ສອບມັດໄດ໋ເນາະ 50 ສອບເຕັມ ມາມັດກໍໄດ້ຢູ່ 60-70 ພຸ້ນລະ 60 ພຸ້ນລະ. ໂອ້ຍ ມາ ມາ ພໍ ພໍ ມັນຊິຢຽບກະຕຸກນ້ຳ. ເອົາ ເອົາໄປ. ໂອ້ ໄວເນາະ ມາເນາະ. ຍັງສາມສອບ. ໂຈມລົງໂລດນີ້ ໂຕໝາຍເລີຍ ຖ້າເອົາໄວ້ເທິງ ເພາະວ່າຊິເມືອແລ້ວຊິເອົາຕາກເລີຍ. ຕາກເລີຍ ໂຕນີ້ກໍຊິຕາກເລີຍ ຢູ່ຈັກ 10 ສອບ. ເອົານອນຄືເຂົາເຮັດກິນນີ້ກວ່າລູກ ໄດ້ຢູ່ຄືກັນເນາະນາ. ນອນນຳ ນອນນຳຈັ່ງງ່າຍລູກ. ຍິ້ມໆ ອ້າວ ດາວພຸ້ນ ດາວພຸ້ນນະ ເອົ້າ ເຕັມກ້ອງໄດ້ແລ້ວ ທຳມະດາ. ໂອ້ໂຫ ເຕັມກ້ອງບໍ່ໄດ້ນະ ເພິ່ນວ່າ. ອັນເພິ່ນນັ້ນສຳພາດແຮງເຕັກລະ. ເອົາເພິ່ນອອກຫຼໍ່ໆເດີ ເອົາເພິ່ນອອກໂທລະທັດເອົາເດີ ໂທລະສັບເອົາເດີ. ເອົາອອກເລີຍໂລດ ອັນນີ້ນະ. ແມ່ນ ຫົວໜ້າໄປວຽກ ຫົວໜ້າຄາການນະ ຫົວໜ້າຄາການ. ເພິ່ນເມືອຕາກແລ້ວເນາະບັດ. ການຫົວໜ້າ ເບິ່ງໄດ້ດ້ວຍ ເຂົ້າອັນໂຕເປັນອັນນັ້ນນະ ໂຕໃດ ເຂົ້າຂຶ້ນເດີ ເຂົ້າໂຕ ມັນບໍ່ຈັກເລີຍ ໂຕໝາຍສີຂຽວຫັ້ນເດ້ ນ້ຳບ່ອນມັດສີຂຽວຫັ້ນເດ້. ໂຕເພື່ອ ເອົາເຕົາ ສຳພາດເລີຍ ເອົາໂຕນີ້ຊິໄປໃສ. ເມືອກ່ອນບາດນີ້ ເມືອສົ່ງຖ້ຽວທີສອງ. ສຳລັບຄລິບນີ້ກໍຄືຊິເບິດພຽງເທົ່ານີ້ແຫຼະເນາະ. ໃຜມັກກໍຢ່າລືມກົດໄລ ກົດແຊ ກົດຕິດຕາມເດີເນາະ ເປັນກຳລັງໃຈເຮັດຄລິບຕໍ່ໄປ. ໄປ ເມືອກ່ອນບາດນີ້ ໄດ້ 50 ຊອກ ດູດເຂົ້າມື້ນີ້. ເຈີກັນໜ້າໜ້າເນາະ ອີກໜ້າໃໝ່ ດຽວເຈີກັນ. ຈົບພຽງສ່ຳນີ້ລະ ບາຍບາຍ.